ຂ່າວນີ້ຈະນຳທ່ານຜູ້ຊົມໄປຕິດຕາມວຽກງານຢູ່ທາງເມືອງປາກງື່ມ, ເຊິ່ງຈະໄດ້ມີການສຸມໃສ່ພັດທະນາພື້ນຖານໂຄງລ່າງ ແລະ ພັດທະນາການທ່ອງທ່ຽວ, ສ້າງແຮງດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ອງທ່ຽວເມືອງປາກງື່ມໃຫ້ນັບມື້ນັບຫຼາຍຂຶ້ນ. ທ່ານ ກອງມີ ສີສະໝຸດ ຮັກສາການເຈົ້າເມືອງປາກງື່ມ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນເຮົາວ່າ, ເມືອງປາກງື່ມຂອງພວກເຮົາໄດ້ເອົາໃຈໃສ່ໃນການພັດທະນາເສດຖະກິດສັງຄົມ, ໂດຍຕັ້ງເປົ້າໝາຍສຸມໃສ່ການພັດທະນາພື້ນຖານໂຄງລ່າງ, ປັບປຸງສ້ອມແປງກໍ່ສ້າງເສັ້ນທາງ ເພື່ອເຮັດໃຫ້ການສັນຈອນໄປມາສະດວກສະບາຍ, ພ້ອມທັງຊີ້ນຳການພັດທະນາບັນດາແຫຼ່ງທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳ. ທັງນີ້ກໍເພື່ອເປັນການຊຸກຍູ້ໃຫ້ປະຊາຊົນມີວຽກເຮັດງານທຳ, ມີລາຍຮັບທີ່ດີຂຶ້ນ, ສ້າງເງື່ອນໄຂດຶງດູດນັກທ່ອງທ່ຽວເຂົ້າມາທ່ຽວເມືອງປາກງື່ມໃຫ້ນັບມື້ນັບຫຼາຍຂຶ້ນ ແລະ ເຮັດໃຫ້ເມືອງມີການພັດທະນາເຕີບໃຫຍ່ຂະຫຍາຍຕົວ. ໃນໄລຍະຜ່ານມານີ້ຖືວ່າເມືອງປາກງື່ມຂອງພວກເຮົາກໍໄດ້ມີການເອົາໃຈໃສ່, ໂດຍສະເພາະຄະນະນຳຂອງເມືອງຂອງພວກເຮົາ ໄດ້ເອົາໃຈໃສ່ກ່ຽວກັບປັບປຸງໂຄງລ່າງພື້ນຖານ, ໂດຍສະເພາະແມ່ນເສັ້ນທາງເລກທີ 0120 ທີ່ລຽບຕາມອຸທິຍານແຫ່ງຊາດພູເຂົາຄວາຍນີ້, ເຊິ່ງວ່າຜ່ານມາຫັ້ນ ເສັ້ນທາງດັ່ງກ່າວນີ້ກໍຄືບັນດາທ່ານໄດ້ໄກໄປໄກມາເນາະ, ໄດ້ທ່ຽວເສັ້ນທາງດັ່ງກ່າວນີ້ກໍມີການເປ່ເພຫຼາຍຫັ້ນແຫຼະ, ໂດຍສະເພາະມັນຢູ່ແຕ່ລະສົ້ນຂົວຫັ້ນ ຊິເປັນຂົວຫ້ວຍຄາວ, ຂົວຫ້ວຍເຄິນ, ຂົວຫ້ວຍປຽນ, ຂົວຫ້ວຍຕາແຫຼວ ຫຍັງຕ່າງໆ ແຕ່ລະສົ້ນຂົວນີ້ມີການເປ່ເພ. ນອກຈາກນັ້ນ, ນອກຈາກສົ້ນຂົວທີ່ມີການເປ່ເພແລ້ວ ກໍຍັງຕາມເສັ້ນທາງໄປກໍມີເປັນຂຸມເນາະ ແລ້ວກໍມີການເປ່ເພຫຼາຍ. ເພື່ອຕິດພັນກັບການທ່ອງທ່ຽວນີ້, ດັ່ງຊັ້ນຄະນະພັກ ຄະນະນຳຂອງເມືອງຂອງພວກເຮົາຈຶ່ງໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ເຊິ່ງວ່າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນຈຶ່ງໄດ້ມອບໂຄງການເນາະ ມາໃຫ້ເມືອງເປັນຜູ້ຈັດຕັ້ງປະຕິບັດ, ເຊິ່ງເປັນມູນຄ່າຢູ່ທັງໝົດ 4 ຕື້ 6 ເນາະ, ຜ່ານການຈັດຕັ້ງປະຕິບັດຕົວຈິງຫັ້ນເນາະ ໃນການສ້ອມແປງເສັ້ນທາງດັ່ງກ່າວຫັ້ນ ຕາມຈຸດທີ່ເປ່ເພຫັ້ນ ກະເຫັນວ່າປະຕິບັດສຳເລັດໄປແລ້ວ 80 ເປີເຊັນເນາະ ຂອງມູນຄ່າເນາະ, ຍັງເຫຼືອຢູ່ 20 ເປີເຊັນ ເພື່ອຈະໄດ້ມີການສືບຕໍ່ປັບປຸງສ້ອມແປງຕໍ່ເນາະ. ແລ້ວຊັ້ນຕໍ່ກັບການຈັດຕັ້ງປະຕິບັດຕົວຈິງຫັ້ນ ກໍເຫັນວ່າເສັ້ນທາງດັ່ງກ່າວນີ້ກໍເປ່ເພຫຼາຍຫັ້ນແຫຼະ, ແຕ່ງົບປະມານບໍ່ພຽງພໍກັບໜ້າວຽກເນາະ ໃນການສ້ອມແປງຫັ້ນ. ຈັ່ງຊັ້ນກໍຍັງມີບາງຈຸດເນາະ ຍັງມີການເປັນຂຸມຢູ່ ວ່າຊັ້ນຊະ ເປັນຂຸມເນາະ ເຮັດໃຫ້ການສັນຈອນໄປມາກໍຍັງພົບຄວາມຫຍຸ້ງຍາກຢູ່ບາງເລັກນ້ອຍເນາະ. ຄັນສະເລ່ຍໃນການສ້ອມແປງກໍຊິຍັງຢູ່ປະມານຢູ່ 15 ເປີເຊັນຂອງເສັ້ນທາງ. ຈັ່ງຊັ້ນຕໍ່ກັບຄວາມຫຍຸ້ງຍາກດັ່ງກ່າວຫັ້ນ ຖືວ່າງົບປະມານບໍ່ພຽງພໍຫັ້ນ ກໍຊິໄດ້ພົວພັນກັບພະແນກໂຍທາທິການ ແລະ ຂົນສົ່ງ ເພື່ອຊອກແຫຼ່ງທຶນ ເພື່ອມາປັບປຸງ ແລະ ສ້ອມແປງເສັ້ນທາງດັ່ງກ່າວໃຫ້ມັນສະດວກຫັ້ນແຫຼະ ເພື່ອຮອງຮັບການທ່ອງທ່ຽວໃນລະດູຝົນນີ້. ສຳລັບເມືອງປາກງື່ມຂອງພວກເຮົານີ້ກະ ເວົ້າເລື່ອງການທ່ອງທ່ຽວໃນລະດູຝົນນີ້ກະມີຢູ່ສອງການທ່ອງທ່ຽວ. ອັນທີໜຶ່ງນີ້ແມ່ນການທ່ອງທ່ຽວທຳມະຊາດ. ສຳລັບການທ່ອງທ່ຽວທຳມະຊາດນີ້ກະຖືວ່າໜຶ່ງແລ້ວແມ່ນນ້ຳປຽນຍໍລະປາຫັ້ນ. ສຳລັບນ້ຳປຽນຍໍລະປາຫັ້ນເນາະ ຢູ່ໃນການທ່ອງທ່ຽວຢູ່ໃນເຂດ ຂອບເຂດບໍລິເວນດັ່ງກ່າວ ກໍຖືວ່າໄດ້ປັບປຸງເນາະ ບໍ່ແປງ ຖືວ່າການທ່ອງທ່ຽວກໍຖືວ່າຄົບຫັ້ນແຫຼະເນາະ ຖືວ່າມີຄວາມສວຍງາມ ມີຄວາມສະດວກ ສາມາດບໍລິການຮັບໃຊ້ນັກທ່ອງທ່ຽວໄດ້ດີເນາະ. ພະທາດມິ່ງເມືອງຂອງພວກເຮົານີ້ເນາະ ຖືວ່າໃນປັດຈຸບັນນີ້ ພະທາດດັ່ງກ່າວນີ້ກໍຖືວ່າໄດ້ມີການກໍ່ສ້າງສຳເລັດແລ້ວ ໂດຍແມ່ນປະທານ ປກສ ເມືອງເປັນຜູ້ນຳພາສ້າງ, ແຕ່ວ່າມາຮອດປັດຈຸບັນສຳເລັດ ກໍຖືວ່າມີຄົນມາທ່ອງທ່ຽວ ກໍມາກາບໄຫວ້ພະທາດດັ່ງກ່າວນີ້. ອັນທີສາມມານີ້ກໍແມ່ນການທ່ອງທ່ຽວວັດບ້ານທ່າຊ້າງນີ້ ເຊິ່ງເປັນວັດທີ່ມີພະພຸດທະຮູບທີ່ໃຫຍ່ຫັ້ນແຫຼະເນາະ, ກໍມີນັກທ່ອງທ່ຽວເຂົ້າມາກາບມາໄຫວ້ຫັ້ນຫຼາຍເນາະ. ຕໍ່ກັບການທ່ອງທ່ຽວ ຫຼືວ່າເສັ້ນທາງທີ່ຂ້າພະເຈົ້າໄດ້ເວົ້າມານັ້ນເນາະ, ເຖິງວ່າຈະມີການປັບປຸງ ຈະມີການສ້ອມແປງ, ຂໍຮຽກຮ້ອງມາຍັງນັກຂັບຂີ່ເນາະ ນັກທ່ອງທ່ຽວຫັ້ນເນາະ, ການໄປການມາກໍຂໍໃຫ້ລະມັດລະວັງເນາະ, ເພາະວ່າມັນກະ ຄືຂ້າພະເຈົ້າໄດ້ເວົ້າມາ ກໍຍັງມີບາງຈຸດບາງບ່ອນກໍຍັງບໍ່ທັນສຳເລັດ ແລ້ວກໍການເຂົ້າໄປຫາພະທາດຫີນສ້ອຍຫັ້ນ ກໍຍັງເປັນທາງດິນແດງຢູ່. ພວກເຮົາກໍມີການປັບປຸງສ້ອມແປງເປັນທາງດິນແດງເນາະ ເຂົ້າມາຫາວັດພັນທະຊ້າງກໍຄືກັນ. ເພາະສະນັ້ນພວກເຮົາຈະຄ່ອຍໄປຄ່ອຍມາ ເພື່ອໃຫ້ການສັນຈອນນັ້ນບໍ່ເກີດອຸບັດຕິເຫດ ເພື່ອຄວາມປອດໄພຂອງໝົດທຸກຄົນນັ້ນແຫຼະ. ທ່ານ ກອງມີ ສີສະໝຸດ ຍັງໄດ້ກ່າວຕື່ມອີກວ່າ ແຜນທິດທາງ 6 ເດືອນທ້າຍປີນີ້ ເມືອງຍັງຈະໄດ້ສຸມໃສ່ຊຸກຍູ້ການກໍ່ສ້າງເສັ້ນທາງທີ່ຍັງບໍ່ສຳເລັດ ໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້, ພ້ອມຊຸກຍູ້ສົ່ງເສີມການທ່ອງທ່ຽວ ແລະ ການຜະລິດເປັນສິນຄ້າ, ສ້າງທ່າແຮງການພັດທະນາເມືອງໃຫ້ມີຄວາມເຂັ້ມແຂງ ແລະ ຮຽກຮ້ອງໃຫ້ທຸກພາກສ່ວນພາຍໃນເມືອງເປັນເຈົ້າການຮ່ວມມືກັນໃນການຈັດຕັ້ງປະຕິບັດໃຫ້ມີຜົນສຳເລັດຕາມລະດັບຄາດໝາຍ.